ລະເບີດທີ່ຍັງຕົກຄ້າງໃນລາວ ຍັງເປັນໜຶ່ງສິ່ງທີ່ຂັດຂວາງການພັດທະນາປະເທດ. ເຊິ່ງຕະຫຼອດໄລຍະທີ່ຜ່ານມາ, ເຮົາມັກເຫັນຂ່າວປາກົດຕາມໂຊຊຽວເຟສບຸກ ວ່າມີປະຊາຊົນພົບເຫັນລະເບີດ ໃນຂະນະທີ່ກຳລັງເຮັດໄຮ່ຖາງສວນເຮັດກະເສດຕະກອນຕ່າງໆ ກໍມັກຈະມີລະເບີດທີ່ຝັງຢູ່ໃນດິນ ກໍຄືລະເບີດທີ່ຕົກຄ້າງຈາກສົງຄາມ. ເຊິ່ງສິ່ງເຫຼົ່ານີ້ຖືວ່າເປັນເລື່ອງປົກກະຕິທີ່ມັກຈະຄຽງຄູ່ກັບສັງຄົມລາວເຮົາຢູ່ເລື້ອຍມາ ແລະ ລ່າສຸດກໍຄືຄົ້ນພົບທີ່ເມືອງພູຄູນ ແຂວງຫຼວງພະບາງ ຈຳນວນທັງໝົດ 333 ໜ່ວຍ ເລີຍເປັນທີ່ມາເຮັດໃຫ້ເຮົາຢາກເຮັດວິດີໂອນີ້ຂຶ້ນມາ. ເຮົາຈະເວົ້າເຖິງສາມບັນຫາຫຼັກກໍຄື ໜຶ່ງ ຄວາມຮ້າຍແຮງຂອງ UXO ຫຼືວ່າລະເບີດທີ່ຍັງຕົກຄ້າງ, ສອງ ກໍຄືຜົນກະທົບຕໍ່ກັບການພັດທະນາປະເທດ ແລະ ຊີວິດຂອງປະຊາຊົນ, ສາມ ກໍຄືການແກ້ໄຂ ແລະ ຄວາມຮ່ວມມື. ລາວເປັນດິນແດນທີ່ມີທຳມະຊາດອັນງົດງາມ ແລະ ອຸດົມສົມບູນ, ແຕ່ເບື້ອງຫຼັງຂອງຄວາມສວຍງາມນີ້ ຍັງຄົງມີບັນຫາທີ່ຍັງເບິ່ງບໍ່ເຫັນ, ເຊິ່ງກໍສ້າງຜົນກະທົບຢ່າງຮ້າຍແຮງຕໍ່ກັບປະເທດລາວ. ບັນຫານັ້ນກໍຄືລະເບີດທີ່ຍັງຕົກຄ້າງ ຫຼື UXO ທີ່ຖືກຖິ້ມໄວ້ຕັ້ງແຕ່ສົງຄາມຫວຽດນາມໃນຊ່ວງປີ 1964 ຫາຊ່ວງປີ 1973. ປະເທດລາວຖືກລະເບີດໂຈມຕີຫຼາຍເຖິງ 270 ລ້ານລູກ, ໂດຍສ່ວນໃຫຍ່ແລ້ວເປັນລະເບີດລູກຫວ່ານ. ແຕ່ສິ່ງທີ່ໜ້າກັງວົນກໍຄື 30 ເປີເຊັນຂອງລະເບີດທີ່ກ່າວມານັ້ນຍັງບໍ່ທັນແຕກ ແລະ ຍັງຄົງຝັງໃນດິນຈົນຮອດປັດຈຸບັນ. ຄວາມຮຸນແຮງຂອງບັນຫາ UXO ຈາກຂໍ້ມູນຂອງອົງກອນ MGA ພົບວ່າໃນລາວຍັງມີລະເບີດຕົກຄ້າງຫຼາຍກວ່າ 80 ລ້ານລູກທີ່ຍັງບໍ່ຖືກເກັບກູ້. ພື້ນທີ່ກະເສດຕະກອນ ແລະ ຊຸມຊົນຊົນນະບົດໄດ້ຮັບຜົນກະທົບໜັກທີ່ສຸດ. ລະເບີດເຫຼົ່ານີ້ບໍ່ໄດ້ເປັນພຽງໄພງຽບ, ແຕ່ຍັງເປັນອັນຕະລາຍທີ່ຮ້າຍແຮງທີ່ພາກຊີວິດຂອງຜູ້ຄົນຫຼາຍກວ່າ 20,000 ຄົນ ຫຼັງຈາກສົງຄາມສິ້ນສຸດລົງ, ໂດຍເຫຍື່ອສ່ວນໃຫຍ່ເປັນເດັກນ້ອຍ ແລະ ກະເສດຕະກອນທີ່ຕ້ອງໃຊ້ພື້ນທີ່ສ່ຽງໃນຊີວິດປະຈຳວັນ. ລະເບີດລູກຫວ່ານ ຫຼື ຄລັສເຕີບອມ ເປັນໂຕການຫຼັກ, ເພາະເມື່ອລະເບີດເຫຼົ່ານີ້ຖືກຖິ້ມລົງມາສູ່ພື້ນດິນຂອງປະເທດລາວ ກໍຈະກະຈາຍຍ່ອຍເປັນຂະໜາດນ້ອຍໄປຕາມບໍລິເວນພື້ນທີ່. ແຕ່ໃນນັ້ນມີຈຳນວນຫຼາຍທີ່ຍັງບໍ່ລະເບີດທັນທີ ແລະ ກາຍເປັນກັບດັກທີ່ຍັງລໍຄອຍການສຳຜັດ. ຜົນກະທົບຕໍ່ກັບການພັດທະນາເສດຖະກິດ. ລະເບີດທີ່ຍັງຕົກຄ້າງສົ່ງຜົນກະທົບຕໍ່ເສດຖະກິດຂອງລາວຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະການເຮັດກະເສດຕະກອນ ເຊິ່ງເປັນແຫຼ່ງລາຍໄດ້ສຳຄັນຂອງປະຊາກອນສ່ວນໃຫຍ່. ຊາວນາຫຼາຍຄົນບໍ່ສາມາດທຳການປູກໃນພື້ນທີ່ຂອງຕົນເອງໄດ້, ເພາະໃນພື້ນດິນນັ້ນເຕັມໄປດ້ວຍຄວາມສ່ຽງທີ່ຝັງດ້ວຍລະເບີດ. ພວກເຂົາຈຳເປັນຕ້ອງຫາພື້ນທີ່ໃໝ່ ຫຼື ບາງຄັ້ງຕ້ອງສ່ຽງຊີວິດເພື່ອຫາລ້ຽງຄອບຄົວ. ນອກຈາກນີ້, ໂຄງການໂຄງສ້າງພື້ນຖານເຊັ່ນ ການສ້າງຖະໜົນຫົນທາງ ຫຼື ລົດໄຟ ຍັງຕ້ອງຜະເຊີນກັບຄວາມລ່າຊ້າ, ເພາະຕ້ອງໃຊ້ເວລາດົນໃນການເກັບກູ້ລະເບີດໃນພື້ນທີ່ສ່ຽງ. ການພັດທະນາພື້ນທີ່ເຫຼົ່ານີ້ຈຶ່ງມີຄ່າໃຊ້ຈ່າຍສູງກວ່າປົກກະຕິ. ໃນສ່ວນຂອງການທ່ອງທ່ຽວ, ເຖິງແມ້ວ່າລາວຈະມີທຳມະຊາດທີ່ສວຍງາມ ແລະ ມີສັກກະຍະພາບພຽງພໍ, ແຕ່ບາງພື້ນທີ່ບາງແຫ່ງກັບບໍ່ສາມາດເປີດໃຫ້ເຂົ້າເຖິງໄດ້, ເພາະຍັງມີ UXO ຫຼື ລະເບີດທີ່ຍັງຕົກຄ້າງທີ່ບໍ່ໄດ້ເກັບກູ້ຈົນໝົດ. ຜົນກະທົບຕໍ່ສັງຄົມ ແລະ ຊີວິດປະຈຳວັນ. ຊີວິດຂອງປະຊາຊົນລາວເຮົາໃນພື້ນທີ່ສ່ຽງຕ້ອງຢູ່ກັບຄວາມກັງວົນ, ບໍ່ວ່າຈະເປັນຊາວກະເສດຕະກອນທີ່ຕ້ອງຫວາດລະແວງເມື່ອລົງມືໄຖນາ ຫຼື ເດັກນ້ອຍທີ່ແລ່ນຫຼິ້ນໃນພື້ນທີ່ທີ່ມີຄວາມສ່ຽງຂອງ UXO. ສຳລັບຜູ້ທີ່ໂຊກຮ້າຍໄປສຳຜັດໄປຢຽບລະເບີດ UXO ຫຼື ລະເບີດທີ່ຍັງຕົກຄ້າງ, ບາງຄົນກໍເຖິງຂັ້ນແກ່ຊີວິດ ແລະ ກໍມີຫຼາຍຄົນທີ່ບາດເຈັບ ຫຼື ພິການ. ຫຼາຍຄອບຄົວຕ້ອງສູນເສຍສະມາຊິກໃນຄອບຄົວ ຫຼື ແບກຮັບພາລະຄ່າໃຊ້ຈ່າຍໃນການດູແລຄົນພິການ. ແມ້ວ່າຈະມີການລົນນະລົງໃຫ້ຄວາມຮູ້ເລື່ອງລະເບີດໃນໂຮງຮຽນ ແລະ ຊຸມຊົນ, ແຕ່ຄວາມສ່ຽງກໍຍັງຄົງສູງ, ເພາະພື້ນທີ່ສ່ຽງຄອບຄຸມຫຼາຍກວ່າ 30 ເປີເຊັນຂອງພື້ນທີ່ທັງໝົດໃນປະເທດລາວ. ການແກ້ໄຂບັນຫາ ແລະ ການຮ່ວມມື. ລັດຖະບານ ແລະ ອົງກອນລະຫວ່າງປະເທດກໍກຳລັງເຮັດວຽກຮ່ວມກັນເພື່ອແກ້ໄຂບັນຫານີ້. ໜ່ວຍງານ UXO ຂອງລາວ ຊຶ່ງໄດ້ຮັບການສະໜັບສະໜູນຈາກອົງກອນເຊັ່ນ UNDP ແລະ MAG ໄດ້ທຳການເກັບກູ້ລະເບີດຢ່າງຕໍ່ເນື່ອງ. ການເຮັດວຽກເກັບກູ້ລະເບີດທີ່ກ່າວມານັ້ນ ບໍ່ພຽງແຕ່ຫຼຸດຄວາມສ່ຽງຕໍ່ການເສຍຊີວິດຂອງຜູ້ຄົນ, ແຕ່ຍັງສາມາດເປີດທາງໃຫ້ພື້ນທີ່ເຫຼົ່ານີ້ສາມາດນຳໄປໃຊ້ໃນການພັດທະນາເສດຖະກິດໃນປະເທດໄດ້ໃນອະນາຄົດ. ແຕ່ເຖິງຢ່າງໃດກໍຕາມ, ວຽກງານນີ້ກໍຕ້ອງໃຊ້ທັງຊັບພະຍາກອນ ແລະ ເວລາມະຫາສານ. ທີ່ສຳຄັນກໍຄື ປະເທດທີ່ກ່ຽວຂ້ອງໃນສົງຄາມ ເຊັ່ນ ສະຫະລັດອາເມລິກາ ກໍມີການໃຫ້ຄວາມຊ່ວຍເຫຼືອ ທາງດ້ານການເງິນ ແລະ ອຸປະກອນສຳລັບການເກັບກູ້ລະເບີດເປັນຈຳນວນຫຼາຍໃນຊ່ວງຫຼາຍປີທີ່ຜ່ານມາ, ແຕ່ມັນກໍຍັງບໍ່ພຽງພໍເທົ່າກັບຄວາມເສຍຫາຍທີ່ເກີດຂຶ້ນ. ບົດສະຫຼຸບ ແລະ ຄວາມຫວັງຂອງປະຊາຊົນ. ລະເບີດທີ່ຍັງຕົກຄ້າງໃນລາວເປັນບັນຫາທີ່ບໍ່ອາດຈະເບິ່ງຂ້າມໄດ້, ເພາະມັນສົ່ງຜົນກະທົບທັງຕໍ່ຊີວິດຂອງປະຊາຊົນ ແລະ ການພັດທະນາປະເທດ. ແຕ່ສິ່ງທີ່ສຳຄັນຄືການຮ່ວມມືຈາກທຸກພາກສ່ວນ ທັງໃນ ແລະ ຕ່າງປະເທດ. ດ້ວຍຄວາມພະຍາຍາມຂອງລັດຖະບານ, ອົງກອນຊ່ວຍເຫຼືອ ແລະ ຊາວລາວເອງ ກໍເຊື່ອວ່າມື້ໃດມື້ໜຶ່ງ ລາວຈະກາຍເປັນປະເທດທີ່ປອດໄພຈາກ UXO ຫຼື ລະເບີດທີ່ຍັງຕົກຄ້າງ ແລະ ສາມາດໃຊ້ພື້ນທີ່ດັ່ງກ່າວນັ້ນພັດທະນາປະເທດໄດ້ຢ່າງເຕັມສັກກະຍະພາບ.